ນີ້ຄືເມືອງເຊິງຕູ ທີ່ຢູ່ໃນມົນທົນເສສວນ ແລະ ເປັນເມືອງທີ່ຢູ່ໃນແຂວງຊື່ຊວນນັ້ນເອງ. ເປັນເມືອງທີ່ເຕັມໄປດ້ວຍກິ່ນອາຍຂອງຊີວິດ ແລະ ຄວາມຜ່ອນຄາຍ. ບໍ່ພຽງແຕ່ມີປະຫວັດສາດອັນຍາວນານກວ່າ 3000 ປີ, ແຕ່ຍັງມີຄວາມທັນສະໄໝ ແລະ ມີຊີວິດຊີວາອີກດ້ວຍເດີ້. ໄດ້ຕໍ່ຄິວເນາະ ໄດ້ຕໍ່ຄິວຖ່າຍ. ເຊິງຕູເປັນດິນແດນແຫ່ງຄວາມອຸດົມສົມບູນ. ເມື່ອຖ້າເຈົ້າຍ່າງຢູ່ໃນເມືອງເຊິງຕູ, ເຈົ້າຈະໄດ້ເຫັນພາບຂອງອະດີດ ແລະ ປັດຈຸບັນທີ່ປະສົມປະສານກັນຢ່າງລົງຕົວ. ແລະ ນອກຈາກນີ້ເນາະ, ເຊິງຕູຍັງເປັນເມືອງທີ່ເປີດກວ້າງ ແລະ ເຕັມໄປດ້ວຍຄວາມຫຼາກຫຼາຍ, ໂດຍທີ່ຫຼັກໆແມ່ນເປັນບ້ານຂອງໝີແພນດ້າ ແລະ ຍັງເປັນສູນກາງສຳຄັນຂອງການຄົມມະນາຄົມ, ວິທະຍາສາດ ແລະ ວັດທະນະທຳໃນພູມິພາກຕາເວັນຕົກສຽງໃຕ້ຂອງຈີນອີກດ້ວຍ. ທຣິບນີ້ມ່ອນຈະພາຕະລຸຍເມືອງເຊິງຕູເປັນເວລາ 2 ມື້ 1 ຄືນ. ເປັນແນວໃດ? ເຮົາມາຊົມກັນ. ສະບາຍດີທຸກຄົນເນາະ, ຄລິບນີ້ກໍຄືມິນິວລັອກຂອງຂ້ອຍ, ມິນິວລັອກທີ່ວ່າຊິໄປຫຼິ້ນເຊິງຕູ. ໄປຫຼິ້ນເຊິງຕູເປັນແນວໃດ? ໄປເບິ່ງກັນ. ແລ້ວຂ້ອຍກໍໄດ້ເອີ້ນລົດໄປແລ້ວ ຢູ່ແອັບຕີຕີ 3079 ເນາະ. ໄປ ຂຶ້ນລົດກັນ. 你们那边的大学也考多少分啊？分数应该说要低一些吧？ 也差不多，对，这边就差不多的。 差不多啊。 对。 ຂ້ອຍໃຫ້ລົດມາຈອດທາງໃຕ້ດິນເນາະ ແລ້ວຂຶ້ນລິບຂຶ້ນມາເອົາ, ກໍເລີຍເຂົ້າຂ້າງໆຂອງສະຖານີລົດໄຟ. ກຳລັງຊິເຂົ້າໄປຂ້າງໃນແລ້ວ, ເຂົ້າໄປກ່ອນ. ໂອ້ ແລະນີ້ເນາະ, ຕົວນີ້ແມ່ນລົດໄຟເຮົາ G1976. ສະຖານີລົດໄຟເຊິງຕູ ແລ້ວກໍມາຮອດແລ້ວ. ເຢ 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 ກັບໄປໂຮງແຮມຕໍ່. ເອົາພາສປອດອອກມາເນາະ ເພື່ອຊິເອົາໄປສະແກນອອກປະຕູ. ໃຊ້ພາສປອດເດີ້ ຈຸດສະແກນອອກ. ໂອເຄ ພາສປອດນະຄັບ. ເຢ ໄປໄດ້ແລ້ວເວີຍ. ຕອນນີ້ກໍຕ້ອງມຸ່ງໜ້າໄປໂຮງແຮມເນາະ. ກ່ອນອື່ນເຮົາກໍບໍ່ຕ້ອງວັງເວ, ເຮົາເບິ່ງປ້າຍກ່ອນວ່າເຮົາຕ້ອງໄປທາງໃດ. ພຸ້ນ ເວລາເດີນທາງເນາະ ມັນຈະມີປ້າຍບອກໝ່ອງນັ້ນໝ່ອງນີ້, ແຕ່ມັນກໍສັບສົນຢູ່ແຫຼະ. ໃຊ່ ແລ້ວກໍໄປບ່ອນໂຮງແຮມເຮົາຢູ່. ຄົນໂຄດຫຼາຍເລີຍ. ມັນຊິມີຄົວໄທແດ່, ຄົນໄທຫຼາຍເນາະ, ມາເຊິງຕູ ຄົນໄທຫຼາຍ, ອາຫານໄທກໍຫຼາຍອີກ. ນີ້ແຫຼະສິ່ງທີ່ຂ້ອຍມັກມາເຊິງຕູ ກໍຍ້ອນວ່າມັນມີອາຫານໄທ ແລ້ວມັນກໍ ຄົນມັນກໍບໍ່ຫຼາຍ, ບໍ່ຫຼາຍປານນີ້ ເຕັມພຽບເລີຍ. ແມ່ນຄົນບໍ່ຫຼາຍທໍ່ສົງຊິງເນາະ, ສ່ຳນີ້ຍັງບໍ່ຫຼາຍແລ້ວ. ສົງຊິງນີ້ແອອັດ ແອອັດເນາະ, ເຫັນແຕ່ຫົວຄົນ. ແລະນີ້ກໍຄືທາງຂຶ້ນລົດໄຟໃຕ້ດິນເນາະ. ກ່ອນເຮົາຊິຂຶ້ນແມ່ນເຮົາຕ້ອງໄດ້ມາຊື້ປີ້ກ່ອນຢູ່ຕູ້ກົດເອົາປີ້. ສ່ວນເປົ້າໝາຍທີ່ເຮົາຈະໄປແມ່ນບໍ່ຍາກເລີຍ. ຖ້າເຮົາຮູ້ວ່າເຮົາຕ້ອງໄປສະຖານີໃດແລ້ວ ແມ່ນຊູມເຂົ້າໄປແລ້ວກໍກົດເລືອກເອົາເລີຍເນາະ. ເປັນພາສາອັງກິດກໍມີເດີ້. ເມື່ອເຮົາເລືອກແລ້ວເນາະ ມັນກໍຈະຖາມວ່າເອົາຈັກບາດ, ລາຄາເທົ່າໃດ, ຈ່າຍທາງ WeChat ຫຼືວ່າ Alipay ກໍໄດ້. ແຕ່ວ່າຄົນຈີນສະໄໝນີ້ເຂົາບໍ່ໃຊ້ວິທີກົດຕູ້ແລ້ວເດີ້. ເຮົາສາມາດໃຊ້ Alipay ສະແກນໄດ້ເລີຍ. ໃຊ້ Alipay ສະແກນເນາະ ໂດຍບໍ່ຕ້ອງເລືອກວ່າສະຖານີໄປໃສກໍໄດ້. ຕ້ອງສະແກນເນາະ. ໄປ ໄປ let's go. ຖ້າເຮົາສະແກນແບບນີ້ແມ່ນຄືເຮົາໄປທາງໃດກໍໄດ້ເລີຍ. ໂດຍວິທີຕັ້ງແມ່ນໝູ່ເພື່ອນຕ້ອງຕັ້ງ Alipay ຕັ້ງແຕ່ຢູ່ລາວກ່ອນເດີ້. ເຂົ້າ Alipay ເນາະ ລາງເທິງມີຄຳວ່າ ຊູຊິງ, ຖ້າພາສາອັງກິດແມ່ນ transfer ແລ້ວມັນຈະຂຶ້ນໜ້າໃຫ້ເປີດເປັນ QR ນີ້ໃຫ້. 乘客您好。 ອອກມາແລ້ວ ແລ້ວຄືແບບມີຄົນອອກມາ ຫຼືວ່າລົງນະ ມາກໍມາຖືກກັນເດ ມັນຈະມາຖືກກັນແຫຼະ. ມິດກິບ. ໂອ້ ມີຕູ້ເປົ້າໝາຍພ້ອມ. ໜ້າຈະທາງນີ້ແຫຼະມັ້ງ ບໍ່ມີປ້າຍບອກ. ຍ່າງໄປເລື້ອຍໆ ອອກມາກໍເຫັນລົດຖີບເຕັມເລີຍ. ຂີ່ໄດ້ເດີ້ ໃຊ້ Alipay ສະແກນຂີ່ໄດ້. ຂ້າມທາງ ຂ້າມທາງ ຂ້າມທາງ. ເປດ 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 ເປດ. This is ເຊີງຕູ ມາເຊີງຕູແລ້ວ. າໄປໂຮງແຮມເນາະ. ໄປທາງໃດລະວະ? ໄປທາງໃດ? ໄປທາງໃດ? ບໍ່ຫຼົງທາງດອກ ເພາະວ່າແບັດໂທລະສັບບໍ່ທັນໝົດ. ມີໂທລະສັບກໍໃຊ້ໃຫ້ເປັນປະໂຫຍດເດີ. ອ້າວ ຜິດທາງ ທາງນີ້. ໂອ້ໂຫ ໂອ້ໂຫ ໄຟຈອດລົດຈັກກັບໄຟຍ່າງຂ້າມທາງພ້ອມກັນ. ບໍ່ມີຄົນຕຳຈັກຄົນ. ນີ້ຫວາ ໂຮງແຮມ. ຕອນນີ້ກໍຖ້າໝູ່ຄົນຈີນມາຮັບເຂົ້າໂຮງແຮມ. ບໍ່ຮູ້ວ່າແມ່ນໂຮງແຮມຕົວໃດ. ຕັ້ງຖ້າກ່ອນ. ລາວຢູ່ໃສ? ລາວຄືບໍ່ເຫັນມາຮັບເຮົາປານນີ້. ເອີຍ ເອີຍ 你好 ສະບາຍດີ 好久不见 我可以录视频吗？ 哦，可以。 可以，没事，就是我做博客。 ສະບາຍດີ ສະບາຍດີ 他叫ສົມປອງ。 对，刚才没有找到你那边。 哦，在那边吗？哦， 跑过来这边看到你。 今天有什么安排？ 今天回去，他们下午考试，考试完，对， 这个地方。对。哦，IFS，可以。 然后明天我们去东郊。 东郊记忆。 对，对，对。 可以。 然后明天晚上下午我们就回去。 回去哪里？ 回去重庆。 哦，回去重庆。 ຕອນນີ້ເວລາວ່າງເນາະ ພໍດີວ່າພານັກຮຽນມາເສັງ HSK ຕອນນີ້ລາວເຂົ້າໄປເສັງແລ້ວ ເສັງ 1 ໂມງເຄິ່ງ ແລ້ວປະມານ 3 ໂມງນີ້ແຫຼະ ຍັງລໍຫຼິ້ນຢູ່ຂ້າງນອກນີ້. ສົມປອງ ວ້າໃສ່ ດຽວມາເສິງຕູ ເຮັດຫຍັງຕ້ອງບອກ ຕີນຸກ. ໄປສົມປອງ 加油 ການນີ້ລະ. ຊື່ຫຍັງ? ຊື່ອາປັງເນາະ. ອາປັງ ຮູ້ສຶກຈັ່ງໃດເສັງ HSK ແລ້ວ? ທີແລກຫັ້ນກະຮູ້ສຶກກົດດັນຢູ່ເດ້ ຕື່ນເຕັ້ນຢູ່ທີແລກນະ. ເວລາເຮົາໄດ້ເຮັດ ແລ້ວກະໄດ້ຕອນເສັງຫັ້ນ ມັນຈະເຫັນຕົວຢ່າງທີ່ເຮົາເຄີຍເຮັດ ຫຼືວ່າຕົວຢ່າງທີ່ເຮົາເຄີຍຟັງ ເຄີຍໄດ້ຍິນມາ ມັນກະຮູ້ສຶກຊິວໆ ສະບາຍນະ ເວລາເຮັດນະ. ງ່າຍໆເນາະ. ແມ່ນໆ. ໝັ້ນໃຈຜ່ານບໍ່? ຜ່ານຢູ່ ຜ່ານຢູ່. ນີ້ ຜ່ານຢູ່ ໝັ້ນໃຈ. ໝັ້ນໃຈ ໝັ້ນໃຈ. ວ້າ ມາຮັບນ້ອງເສັງ HSK ແລ້ວ ສະຖານີຕໍ່ໄປເຮົາແມ່ນຫຍັງ? ໄປກັນຕໍ່. ແລະນີ້ກໍເປັນອີກບ່ອນໜຶ່ງທີ່ມີຊື່ວ່າຖະໜົນຖາງປ່າ ຫຼືວ່າຖາງປ່າເຈຍນັ້ນເອງ, ຕັ້ງຢູ່ທາງຫຼັງຊຸນຊີລູ ໃຈກາງເມືອງ, ເປັນຫົນທາງສາຍນ້ອຍທີ່ມີຖິ່ນຖານປະຫວັດສາດ ແລະໄລຟ໌ສະໄຕລ໌ຂອງຄົນຢູ່ບ່ອນນີ້ຄ້າຍຄືກັບຫຼວງພະບາງບ້ານເຮົາເອງ. ເຖິງວ່າຫົນທາງສາຍນີ້ຈະບໍ່ຍາວຫຼາຍ, ແຕ່ວ່າສອງຂ້າງທາງເຕັມໄປດ້ວຍອາຫານພື້ນເມືອງຊື່ດັງ, ຄາເຟສະໄຕລ໌ອາດ, ຮ້ານແຮນເມດ ແລະຮ້ານຄ້າທີ່ສ້າງສັນຢ່າງຫຼາກຫຼາຍ ແລະມັນສະທ້ອນໃຫ້ເຫັນເຖິງສະເໜ່ຂອງຊີວິດຜູ້ຄົນໃນເສິງຕູ ແລະຍັງເປັນແຫຼ່ງຍອດນິຍົມຂອງຄົນລຸ້ນໃໝ່ນຳເດີ້. ຖະໜົນສາຍນີ້ເປັນແຮງດຶງດູດຈາກນັກທ່ອງທ່ຽວຫຼາຍ. ຄວາມຮູ້ສຶກຂອງຂ້ອຍຕອນຂ້າມຫົນທາງ ຄ້າຍໆຄືຢູ່ເມືອງຊິບູຢາ ປະເທດຍີ່ປຸ່ນເລີຍ, ຄົນຫຼາຍແຮງເນາະ. ແລະມີສິ່ງໜຶ່ງທີ່ຄິດບໍ່ພໍ້ເນາະ, ມາກິນອາຫານໄທຢູ່ເມືອງເສິງຕູ ບໍ່ພໍຄົນຫຼາຍແຮງ ຍັງໄດ້ຕໍ່ຄິວເປັນຊົ່ວໂມງ. ເພື່ອຫິວ ເປັນຄົນຫິວ ນັ່ງຖ້າ 1 ຊົ່ວໂມງ ເປັນຈັ່ງໃດ? ຫຼັບ ຫຼັບແລ້ວ ແຕ່ກໍກັບມາໄດ້ຢູ່ ຫຼັບໄປແລ້ວ. ບໍ່ແມ່ນເກືອບຕິ? ເອີ ບໍ່ແມ່ນເກືອບຫຼັບ. ມີທຸກຢ່າງ ມີທຸກຢ່າງ. ຊູຊີ ຊູເຈ. ອໍ ຊູຈິໂຕະ ເຕົາເຜົາຟານ. ອໍ ຢາກກິນໄປ. ເນາະ ຕອນນີ້ທຸກຄົນກຳລັງຖ້າຈໍ 3D ຖ້າມັນສາຍອອກມາຢູ່. ຄົນຈີນເນາະ ນີ້ແຫຼະ ເສິງຕູປະເທດຈີນ ຄົນໂຄດຫຼາຍເລີຍ. ວ້າວ ແລ້ວກໍພວກລິງຢູ່ນີ້. No, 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 不用, 谢谢. ນຸ່ງຊຸດຄອສເພລິງເນາະ ຈະຂໍຈັບມືນຳ ແລະ ຈະຂໍຖ່າຍຮູບນຳ. ຂ້ອຍບອກເລີຍວ່າ ຢ່າຈັບມື ຢ່າຖ່າຍຮູບ ເພາະວ່າຖ້າເຂົາເຈົ້າຈະຖ່າຍຮູບແລ້ວປຶບ ຢ່າເກັບເຮົາເລີຍ ເກັບເງິນ. ຕໍ່ເຂົາເຈົ້າຖ່າຍຮູບແລ້ວເນາະ ເຂົາເຈົ້າຖ່າຍແລ້ວປຶບ ເຂົາເຈົ້າຊິຍື່ນບັດໃຫ້ເລີຍ ສະແກນ ໂອນເງິນ. ເມື່ອກີ້ເລີຍ ເມື່ອກີ້ນີ້ມືມາ ຂ້ອຍບອກບັດ no, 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 no ຂ້ອຍບໍ່ຖ່າຍຮູບ ຂ້ອຍບໍ່ຖ່າຍ. ມາພົບກັບນ້ອງໆ ຮຽນຢູ່ເສິງຕູ. Hello Hello ດີໃຈທີ່ໄດ້ເຈີອ້າຍເດີ. Hello ໄວ້ເຈີກັນຢູ່ຊົງຊິງເດີ. ໂອເຄ ຂຶ້ນມາແລ້ວ ໝໍແພນດ້າ ໃຈ ໃຈຕົວເອງ. ຕອນນີ້ກໍເປັນເວລາ 11 ໂມງ ມາພັກຢູ່ອາພາດເມັນແລ້ວ. EP ນີ້ແມ່ນຈະບໍ່ໄດ້ມາຣີວິວອາພາດເມັນເດີ. ແລ້ວພົບກັນ ແລ້ວພົບກັນໃນມື້ຕໍ່ໄປ. ບາຍບາຍ. ສະບາຍດີທຸກຄົນ, ມື້ນີ້ກໍຄືມື້ທີສອງຢູ່ເສິງຕູເນາະ. ມື້ນີ້ຂ້ອຍຊິອອກມາໄປວັດ ມີຊື່ວ່າ ຕ້າເຊິງຊືຊື່. ຕອນນີ້ກໍໄດ້ອອກມາຈາກໂຮງແຮມແລ້ວ, ກຽມກັບ. ມາຫຼິ້ນເສິງຕູສອງມື້, ຕອນສວຍກໍກັບແລ້ວ. ໄປ let's go. ອັນນີ້ເອີ້ນວ່າການປ້ານຈີຈາມຽນ ຖ້ວຍກາງ. ເວລາກິນອາຫານຈີນ ເຮົາຕ້ອງຄົນຕະຫຼອດ, ຕ້ອງຄົນຕະຫຼອດ, ບໍ່ຊັ້ນມັນຊິນົວຢູ່ບ່ອນດຽວ. ແລະນີ້ກໍຄືເຊີງຕູ ໃກ້ຊິຮອດລະ ຈາກສະຖານີລົດໄຟຊຸນຊີລູ. ອາກາດຢູ່ເຊີງຕູຕອນນີ້ປະມານ 20 ປາຍອົງສາແຫຼະ, ແຕ່ກໍແດດຮ້ອນ ຮ້ອນເລີຍ. ແດດອອກຢູ່ ແຕ່ມີລົມ. ອ້ອມແອ້ມຢູ່ແຖວນີ້ກະເປັນຮ້ານຂາຍເຄື່ອງແບຣນເນາະ, ກຸດຊີບໍ ຢູນິໂຄລບໍ ໄນກີ ອາດີດາສ ເຕັມເນາະ, ເປັນສູນກາງເລີຍນະ. ອ່ານຖືກເດ້ ເພາະວ່າມັນເປັນໂຕຟານທີ. ໂອ້ ມີຮອດລຸ້ນສີ່ມາພ້ອມ. ນີ້ ລຸ້ນສີ່ມາຂໍຄາຖາວີຊາໃໝ່. ນີ້ ບິນມາຈາກຍີ່ປຸ່ນມາຮອດເຊີງຕູເນາະ. ເມື່ອກີ້ນີ້ເພິ່ນກໍສວດມົນຢູ່ໃນວັດເນາະ, ຄັນໄດ້ຢືນໄປແລ້ວລະ ຮູ້ສຶກສະຫງົບໃຈ, ທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງຄືຕ້ອງຢຸດ, ມາວັດແລ້ວກໍຕ້ອງສະຫງົບໃຈ. ສະຖານີຕໍ່ມາກໍຄືຕົງຈຽວຈີ. ຕອນນີ້ອອກຈາກສະຖານີລົດໄຟແລ້ວ ກຳລັງຊິຍ່າງໄປຕົງຈຽວຈີເນາະ. ໄປ ຢູ່ຫັ້ນມີຫຍັງແດ່ ໄປເບິ່ງກັນ. Let's go! ໂອ້ ໃກ້ຊິຮອດລະ ຕົງຈຽວຈີ. ຍ່າງໄປທາງນີ້ແລ້ວກະຢູ່ຂ້າງໜ້າແມ່ນຟາກຂວາມືເນາະ ກໍຮອດລະ. ໂອ້ ແລ້ວບ່ອນນີ້ເນາະ ຕົງຈຽວຈີ ບ່ອນນີ້ຊິມີລົດໄຟເພື່ອໃຫ້ນັກທ່ອງທ່ຽວເຊັກອິນ. ຍາວລາກໄປຂ້າງຫຼັງເລີຍ. ຢູ່ບ່ອນທາງກາງມີຄາເຟເດ້ຫັ້ນ. ໂອ້ ແລ້ວຟາກນີ້ເນາະ ອາຫານການກິນ ມີຄົບທຸກປະເທດ ເກົາຫຼີ ອິນເດຍ ໄທ. ສະຖານີຕົງຈຽວຈີນີ້ແມ່ນພື້ນທີ່ທີ່ໄດ້ປັບປຸງຈາກໂຮງງານຜະລິດຫຼອດອີເລັກໂທນິກເກົ່າໃນຍຸກສະໄໝອຸດສາຫະກຳ ແລ້ວປັດຈຸບັນນີ້ໄດ້ກາຍມາເປັນວັດທະນະທຳທີ່ສ້າງສັນ ແລະ ທັນສະໄໝ. ໃນພາຍໃນມີທັງງານສະແດງສິລະປະ, ງານສະແດງດົນຕີ, ສະຕູດິໂອສ້າງສັນ ແລະ ໂຊນອາຫານທີ່ຫຼາກຫຼາຍ, ເຮັດໃຫ້ພື້ນທີ່ຢູ່ບ່ອນນີ້ກາຍເປັນແຫຼ່ງທ່ອງທ່ຽວພິເສດຂອງໄວລຸ້ນ. ເນື່ອງຈາກວ່າເປັນໜັງກຳລັງຮິດຂອງຈີນ, ໜັງນີ້ມ່ວນແຮງ, ຂ້ອຍແນະນຳເບິ່ງ. ແລ້ວນັກທ່ອງທ່ຽວມາຖ່າຍເຕັມເລີຍ. ໄດ້ຕໍ່ຄິວກໍໄດ້ຕໍ່ຄິວຖ່າຍ. ແລະ ຍັງເປັນສັນຍະລັກທາງວັດທະນະທຳຂອງເມືອງເສິງຕູ. ເໝາະສຳລັບນັກທ່ອງທ່ຽວທີ່ມາຖ່າຍຮູບເຊັກອິນ. ຂ້ອຍແນະນຳບ່ອນນີ້ເລີຍເນາະ, ບັນຍາກາດໂຄດໄດ້ເລີຍ. ແລະ ນີ້ກໍເບິດແລ້ວເນາະ ທຣິບເສິງຕູ. ເຖິງວ່າຂ້ອຍຊິບໍ່ໄດ້ໄປຫຼາຍບ່ອນ ເພາະວ່າມີເວລາຈຳກັດ, ແຕ່ກະເອົາບ່ອນທີ່ວ່າ ຄ່ອນຂ້າງຈະໂດດເດັ່ນໃຫ້ທ່ານຜູ້ຊົມໄດ້ມາເບິ່ງເນາະ. ດຽວຄລິບໜ້າຂ້ອຍໄປໃສຂ້ອຍຈະຖ່າຍອີກເດີ. ບາງເທື່ອຄລິບນີ້ມັນຂຶ້ນຟີດ ຫຼືວ່າມັນບໍ່ຂຶ້ນກໍບໍ່ຮູ້ເດ້ ເພື່ອຖ່າຍເປັນປະສົບການ. ນັ້ນແຫຼະ ສຳລັບຄລິບນີ້ກໍເບິດແລ້ວເນາະ. ຄັນໃຜມັກຄລິບນີ້ກໍກົດໄລໃຫ້ແດ່ ແລ້ວກົດຕິດຕາມໃຫ້ແດ່ ສອງຢ່າງນີ້ ແລ້ວກົດແຊໃຫ້ພ້ອມ. ສຳລັບຄລິບນີ້ ທຣິບທ່ຽວເສິງຕູ Vlog 2 days 1 night ຂໍລາໄປກ່ອນລະ ບາຍບາຍ ສະບາຍດີ.